ພີ່ນ້ອງເນາະ ກະ ໂອ້ ອາກາດຮ້ອນໆ ພີ່ນ້ອງເອີຍ. ພວກເຮົາກະຫາກະອອກຈາກໝ່ອງຈາກບ່ອນເມື່ອກີ້ນີ້ເນາະ 41 ອົງສາມື້ນີ້ ພີ່ນ້ອງເອີຍ ຖືວ່າ ປາດໂທ້ ຮ້ອນແຮງສຸດໆເລີຍເນາະ ບ້ານເຮົາເມືອງເຮົາ. ກະຖືວ່າຄັນວ່າເອົາໄຂ່ມາຕາກແດດ ຖືວ່າເກືອບສຸກວ່າຊັ້ນຊະ ພີ່ນ້ອງເອີຍເນາະ. ກ່ອນອື່ນພີ່ນ້ອງເນາະ ຕອນນີ້ກະແດດບົດແລ້ວ 4 ໂມງແລງເນາະ ທາງບ່າວຈັນຕັດພາບມາພີ້ມື້ນີ້ ພີ່ນ້ອງເອີຍ ທາງບ້ານຂອງນ້ອງທິງນ້ອງງາມຄືເກົ່າເນາະ. ຊື້ອັນນີ້ມາ ພີ່ນ້ອງເອີຍເນາະ ມາໃຫ້ນ້ອງເພິ່ນ ໃຫ້ມັນພົງມັນພໍວ່າຊັ້ນຊະເນາະ ເພາະວ່າຮົ້ວແຄກະເກືອບສຳເລັດ ແຕ່ບໍ່ສຳເລັດ ພີ່ນ້ອງເອີຍເນາະ. ກະເລີຍແມ່ເພິ່ນໃຫ້ຊື້ໂຕນີ້ມາໃຫ້ມັນຄົບວ່າຊັ້ນຊະເນາະ. ກ່ອນອື່ນກະກາບທັກທາຍເນາະ ສະບາຍດີພີ່ນ້ອງເອີຍ ສະບາຍດີພໍ່ແມ່ພີ່ນ້ອງກັນໝົດສູ່ຄູ່ສູ່ຄົນເນາະ. ມາ ສະບາຍດີນ້ອງທິງ. ຜູ້ພີ່ນ້ອງເອີຍເນາະ ຜົມຍາວໄວຂະໜາດ ຜົມເຈົ້າເນາະ ໃຫ້ກວ່າເງາະປ່າເດ້ພີ່ນ້ອງເອີຍເນາະ. ເຄີຍເຫັນຢູ່ບໍ່ນີ້? ເຄີຍເຫັນບໍ່? ມີຫຍັງນີ້? ບໍ່ເຄີຍ. ຮະ? ບໍ່ເຄີຍຈັກເທື່ອບໍ່? ໂດຍ. ອ້າວ ແລ້ວກັນບາດນີ້. ເບິ່ງຢູ່ຫັ້ນ ເບິ່ງຢູ່ ຈັບເບິ່ງຢູ່. ບໍ່ເຄີຍບໍ່? ຄຳວ່າເຫັນຢູ່ຖະໜົນຫົນທາງນີ້ ເຈົ້າຄິດວ່າຫຍັງອັນນີ້? ຮະ? ຈັກແລ້ວ ເຄີຍ. ບໍ່ເຫັນ ບໍ່ເຄີຍ ອັນນັ້ນຈັບຂຶ້ນມາພີ້ລອງເບິ່ງຢູ່. ໜັກເນາະ. ພີ່ນ້ອງເອີຍ ນ້ອງທິງບໍ່ຈັກບັ້ງໄຟເນາະ ບັ້ງໄຟໄດ໋ນີ້. ເຄີຍເຫັນບໍ່ ເພິ່ນຈູດຈວດກັນເທິງຟ້ານະ? ບໍ່ເຄີຍ. ເອີ ພີ່ນ້ອງເອີຍເນາະ ຈັກປີໄດ໋ເຈົ້າ ຈັກປີໄດ໋? 23. 23 ປີ ບໍ່ຮູ້ບັ້ງໄຟຈັກເທື່ອ. ແລ້ວກັນບາດນີ້ພີ່ນ້ອງເອີຍ ໂອ້ ບໍ່ເຄີຍເຫັນເຂົາຈູດ ເຫັນ ເຫັນຢູ່ເຂົາຈູດ ແຕ່ບໍ່ເຄີຍເຫັນແບບນີ້ຈັກເທື່ອ. ແລ້ວກັນພີ່ນ້ອງເອີຍເນາະ. ອັນນີ້ຂອງອ້າຍ ອັນນີ້ພີ່ນ້ອງເອີຍເນາະ ຊື້ມາບູຊານຳວັດເພິ່ນເນາະ ກໍເລີຍຕິດລົດມາເລີຍເນາະ ຕາງແຫ່ເພິ່ນໃຫ້ເພິ່ນເລີຍ. ໄປບໍ່ ເມືອເບິ່ງຈູດບັ້ງໄຟບ້ານອ້າຍມື້ອື່ນມື້ຮືນີ້? ຮະ? ໄປແລ້ວ. ໄປບໍ່ໄດ້ແລ້ວເນາະ. ຄາວຽກ ມື້ນີ້ຄືຢຸດໄດ້ມື້ນີ້? ຢຸດແລ້ວ ເງິນເດືອນຍັງບໍ່ອອກ. ຖ້າເງິນເດືອນອອກກ່ອນຈັ່ງຊິເຮັດຕໍ່. ອີບ 15 ມື້. 15 ມື້ນີ້ຍັງບໍ່ອອກຢູ່. ຕາຍຄັກບາດນີ້ພີ່ນ້ອງເອີຍເນາະ. ໃສສາວນ້ອງງາມໄປໃສ? ສອນປາແລ້ວ. ເຮັດດີແທ້ ເຈົ້າຊິແບກໄປເອງໄດ້ບໍ່ນີ້? ໜັກຊ່ຳໄດ໋ນີ້ພີ່ນ້ອງເອີຍເນາະ. ໃສນ້ອງທັນເດ້ ນ້ອງທັນຢູ່ບໍ່? ໄປເຮັດວຽກ. ເຮັດວຽກນ້ອງທັນ ເຈົ້າຍັງບໍ່ໄດ້ເຮັດ. ໂຕເນາະ. ເອົ້າ ອັນນີ້ອ້າຍຊື້ຕາຂ່າຍເຫຼັກມາໃຫ້ ໃຫ້ມັນຫຸ້ມມັນຫໍ່ຮົ້ວເຈົ້ານີ້ແຫຼະພີ່ນ້ອງເອີຍເນາະ. ໄປ ແບກໄປພີ່ນ້ອງເອີຍ. ຫຍັບ ມາພີ້ ມາພີ້ ຫຍັບ ຫຍັບ ຫຍັບ. ເອີຍເນາະ. ເອົາ ພີ່ນ້ອງເອີຍ ນ້ອງທິງຢູ່ກໍພໍດີພໍດີແລ້ວ ຈະພານ້ອງເພິ່ນອັນນັ້ນເລີຍຊະມື້ນີ້ເນາະ. ເຮັດຮົ້ວເລີຍ. ພາອັນຖິ້ມລົງມາຊີ້ກ່ອນໂລດ. ມັນຍັງບໍ່ຖືກລົດອ້າຍ. ທຸບ ໂອ້ໂທ້ ພີ່ນ້ອງເອີຍເນາະ. ຮຶບ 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 ໄປເນາະ. ເຮັດດີໄດ໋ບາດນີ້ ຍໍໄປເອງໄດ້ບໍ່? ໜັກຊ່ຳເດ້ນີ້ພີ່ນ້ອງເອີຍ. ກິ້ງເອົາ ກິ້ງເອົາຊັ້ນເນາະ. ຫຍັບເດີ ຫຍັບເດີລູກເດີ. ເນາະ. ພໍດີພໍດີແລ້ວຊະພີ່ນ້ອງເອີຍເນາະ. ໃຫ້ນ້ອງເພິ່ນເຮັດໃຫ້ມັນແລ້ວຊະເນາະ. ເອົາມາຫາມ ມາຫາມບໍ່? ຫາມຢູ່ ໜັກບໍ່? ໂອ້ ໜັກເລີຍພີ່ນ້ອງເອີຍ. ແລ້ວກັນບາດນີ້ ໂອ້ຍ ບໍ່ໄຫວ ໜັກ. ໄປ ໄປ ກິ້ງເອົາ ກິ້ງເອົາ. ຄືຊິພໍຢູ່ບາດນີ້ເນາະ ຄືຊິຮອດຢູ່ພຸ້ນຢູ່. ທາງນັ້ນຢ່າມັນດອກ ທາງນັ້ນມີນັ້ນເດ້ພີ່ນ້ອງເອີຍເນາະ. ເບິ່ງເດີ ໄປ. ໂອ້ ຖືກເດ້. ໜັກ ບໍ່ໄຫວ. ໂທ້ ເນາະ ກະເກືອບສົມບູນແບບ ແຕ່ວ່າຍັງບໍ່ສົມບູນພີ່ນ້ອງເອີຍ. ນ້ອງເພິ່ນ ແບ້ຍັງເຂົ້າຄືເກົ່າຢູ່ບໍ່? ບໍ່ໄດ້ເຂົ້າແລ້ວ. ເຂົ້າແລ້ວ. ໜັກຂະໜາດພີ່ນ້ອງເອີຍເນາະ. ໂຄນໜຶ່ງ 850,000 ເນາະ ຕໍ່ໂຄນວ່າຊັ້ນຊະ. ພຸ້ນແຫຼະ ເອົາໄປຕໍ່ຕົວນັ້ນພຸ້ນແຫຼະເນາະ. ຖິ້ມຊິເອົານ້ອງ ຍໍ ຖິ້ມໄປ ຖິ້ມໄປ. ວາງເດ້. ເນາະ ນີ້ເຮືອນນ້ອງເພິ່ນ ສະອາດສະອ້າງດີບາດນີ້ເນາະ. ໄປ ໄປ ໂອ້ ຖາມ ອຶບ ເອົາ ໂອ້ຍ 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 ຄ່ອຍໆ ໂອ້ຍ ເອົາ ຍິງໄປ ອຶບ ຕັ້ງຫັ້ນລະ ຕັ້ງຫັ້ນກ່ອນເນາະ. ເຮັດຈັ່ງໃດລະບາດນີ້ພີ່ນ້ອງເອີຍ ຕ້ອງໄດ້ດຶງຊ່ອຍນ້ອງເພິ່ນນະບາດນີ້ເນາະ. ຕາກ້ອງກໍບໍ່ໄດ້ມານຳພີ່ນ້ອງເອີຍເນາະ ມາສາຍດຽວ. ເອົາ ກໍຖືໂອກາດ ອັນ ແກະອອກ ແກະອອກ. ປະຈັນມື້ອື່ນກໍຊິໄດ້ກັບບ້ານເດີພີ່ນ້ອງເນາະ ຊິກັບມື້ນີ້ ຍັງມີເວລາອີກຢູ່ເນາະ ຊິຫາປີກ່ອນພີ່ນ້ອງເອີຍເນາະ ເອົາປີເຮັດເຫຍື່ອເຂົ້າປຸ້ນກ່ອນເນາະ. ເດີ ດຽວບໍ່ເຮັດແບບນັ້ນນ້ອງ ບໍ່ເຮັດເນາະ. ຫິ້ວມາກ່ອນ ຫິ້ວມາກ່ອນ ເດີ. ເບິ່ງ ອ້າຍຊິພາເຮັດ. ອັນນີ້ຈຸດຕໍ່ເພິ່ນ ອັນນີ້ເນາະ. ອັນນີ້ເຮົາຫາມເຂົ້າພີ້ ໃຫ້ມັນສຸດຮົ້ວພີ້ເລີຍ. ເອີຍ ເອີຍ ໄປເລີຍ ໄປເລີຍ ເຮັດໃຫ້ມັນຕິດນີ້ເລີຍ. ມ້າງອອກເລີຍໂຕນະ ຮົ້ວໂຕນີ້ມ້າງອອກເລີຍພໍ ແລ້ວກໍເອົາຕິດໂຕນີ້ເລີຍ. ຕິດທາງນອກນີ້ກໍໄດ້ເນາະ. ແມ່ນ ທາງນອກທາງໃນກໍໄດ້. ເອົາອອກໂລດໂຕນັ້ນ ເອົາໄປໃສ່ຂ້າງນັ້ນເລີຍຂອງເຈົ້າ ໃຫ້ມັນງາມເລີຍເນາະ. ໃສ່ໜອງປາເພິ່ນພີ່ນ້ອງເອີຍເນາະ. ໂອ້ ນີ້ນ້ຳຢູ່ຢູ່ເດ້ເນາະ. ຢູ່ຢູ່ ຜັກຈອບທີ່ບ່າວຈັນເອົາມາມື້ນັ້ນ ອັນນີ້ພີ່ນ້ອງເອີຍ ສັກໜ້ອຍເພິ່ນຊິແຜ່ໄປເອງເພິ່ນເນາະ. ດຽວມັນເຕັມເລີຍແຫຼະ ອັນບໍ່ປາເຈົ້ານີ້ພີ່ນ້ອງເອີຍເນາະ. ມ້າງຮົ້ວລາວມື້ນີ້ພີ່ນ້ອງເອີຍ. ຍໍອອກໂລດໂຕນີ້. ລະວັງໄດ້ຖືກຢາລາວໄດ້ຫັ້ນພີ່. ສູບເອງບໍ່ຢານີ້? ໂດຍ. ນຶກວ່າເຮັດຂາຍເນາະ ບໍ່ໄດ້ເຮັດຂາຍບໍ່? ໂອ້ ຂາຍນີ້ຢາ 10 ກົກເນາະ ຫຼາຍ. ກົດອອກໂລດຫຼັກໂຕນັ້ນ. ອຶບ ອຶບ ໂອ້ຍ ງາມບາດນີ້ຮົ້ວ ພີ່ນ້ອງເອີຍເນາະ. ໃຫ້ຍໍໄດ້ບໍ່? ອຶບ ໂຈມອອກເປັນແຜກໄປເລີຍ ນ້ອງທິງໂຈມໄປເລີຍເຈົ້າ. ດຶງໄປພຸ້ນແຫຼະ ບໍ່ຫັກດອກ. ໄປ ເດີ ເດີ ໂທ້ ມາບາດນີ້ ມາຍໍນີ້ໄປ ອັນ ໃຫ້ມັນຄຸງຮົ້ວພຸ້ນບາດນີ້. ໄປເຮັດຢູ່ພຸ້ນຄັກປານຫຍັງບາດນີ້ ໄດ້ຮົ້ວງາມເສີຍ. ພໍດີໄດ້ນ້ອງທິງຢູ່ເຮືອນ ພໍດີເຮັດອັນນີ້ໃຫ້ມັນແລ້ວເດີນ້ອງເດີ. ມັນງາມ ມັນຈັ່ງແບ້ຫຍັງຈັ່ງບໍ່ເຂົ້າຮົ້ວເຈົ້າບາດນີ້ເນາະ. ຕ້ອງໄປດຶງແຕ່ພຸ້ນມາເນາະ. ເຮົາຍໍໃຫ້ບໍ່ໃຫ້ມັນຖືກນີ້ກ່ອນ. ເອົາ ຍໍ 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 ລະວັງຖືກຕົ້ນໝາກນັ້ນເດີ. ອຶບ ຄ່ອຍໆ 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 ເນາະ ຄ່ອຍໆ ຄ່ອຍໆ ເອົາແພງຢາລາວແທ້ໆເດ້ຫັ້ນພີ່ນ້ອງ. ອຶບ ປາລົງ ປາລົງເລີຍ. ໂອເຄ ນີ້ ໂອເຄ ແລ້ວຈະອັນເຫຼັກຕະປູມາຕອກບາດນີ້ເດີ. ເອົາພິງໄວ້ກ່ອນ ເອົາອີ່ຫຍັງມັດໄວ້ກ່ອນ ດຽວເຮົາຈັ່ງມາດຶງ. ໂທ້ ພີ່ນ້ອງເອີຍເນາະ ເຫື່ອໄຫຼໄຂ່ຍ້ອຍ. ມາຕໍ່ນີ້ໃຫ້ນ້ອງເພິ່ນກ່ອນ ຢ້ານນ້ອງເພິ່ນຕໍ່ບໍ່ເປັນ. ດຽວວ່າຈັນຕໍ່ໃຫ້ພີ່ນ້ອງເອີຍ. ອຶບ ຕາຂ່າຍເຫຼັກຄູ່ມື້ນີ້ກໍບໍ່ຄ່ອຍແຂງເດ້ພີ່ນ້ອງເນາະ. ມັນອ່ອນຄູ່ມື້ນີ້ ບໍ່ຄືແຕ່ກີ້. ແຕ່ກີ້ນີ້ ໂອ້ຍ ມືຈັບນີ້ເຮົາຫັກຮອດບໍ່ໄດ້ແຕ່ກີ້ພີ່ນ້ອງເອີຍ ອັນນີ້ເນາະ ຖືວ່າ ຫຼັກສູດການຕໍ່ເຫຼັກ. ເອົາເດີ ໃຫ້ຕໍ່ກ່ອນ ໝ່ອງນີ້ເຮົາບໍ່ຕ້ອງອັນນີ້ ໃຫ້ມັນເປັນທາງເຂົ້າກໍໄດ້ເນາະ. ເອົາເນາະ ຮຽບຮ້ອຍພີ່ນ້ອງເອີຍ. ມາ ອ້າຍຊິດຶງຊ່ອຍເນາະ ກໍສົມບູນແບບບາດນີ້ພີ່ນ້ອງເອີຍ ເຮືອນນ້ອງທິງເພິ່ນ. ໂອເຄ ຕອກເລີຍ ເອົາໄປຕອກໂລດ. ເອົາ ອ້າຍຊິດຶງໃຫ້ ຕອກເລີຍ. ໄດ້ແລ້ວຫັ້ນກະ ພໍດີ ຖ້າວ່ານ້ອງທິງເພິ່ນຢຸດວຽກມື້ນີ້ພີ່ນ້ອງເອີຍເນາະ. ຕອກອັນເຫຼັ້ມໜຶ່ງໄວ້ກ່ອນກໍໄດ້ ດຽວເຮົາຈັ່ງຕາມຕອກນຳຫຼັງ. ໄດ້ແລ້ວຫັ້ນ ຢ່າມັນ. ມາພີ້ກ່ອນໂລດບາດນີ້ ດຽວເຮົາຈັ່ງຕອກນຳຫຼັງ. ເຮົາຈະຕາມຕອກນຳຫຼັງ. ພີ່ນ້ອງ ໃຫ້ພານ້ອງເພິ່ນເຮັດຮົ້ວມື້ນີ້. ເອີຍ ມາ. ເອົາ ເອົາ ໄດ້ແລ້ວ ເລີຍ. ເອີ ບາດມາຕອກບົນອ້າຍ ເອົາມາໃນກໍໄດ້ ມາ. ເອີຍ ມັນຕ້ອງສອງຄົນພີ່ນ້ອງເອີຍເນາະ ຜູ້ໜຶ່ງຜູ້ດຽວບໍ່ໄດ້ໂຕນີ້ ແໜ້ນ. ກະນີ້ຄືການຊ່ວຍແບບ ຊ່ອຍແບບອັນນ່າ ເຮັດກະເສດນັ້ນພີ່ນ້ອງເອີຍເນາະ. ທີ່ນີ້ກະຮົ້ວແຄດີ ແລ້ວກະໃຫ້ນ້ອງເພິ່ນປູກເນາະ ປູກທຸກສິ່ງທຸກຢ່າງເດີນ້ອງເດີ. ມີຫຍັງຫຍັງສັກປູກໄປໂລດນີ້ ຫົດນ້ຳມັນ ນີ້ມາຕອກອີກບາດໜຶ່ງ ໃຫ້ມັນຫຼາຍໆຢ່າງໂລດ ໃຫ້ແມ່ເພິ່ນເຫັນ. ໂອເຄ ໄດ້ລະ ໂອເຄ ໄປຕໍ່. ເພິ່ນເຮັດຮົ້ວເຮັດຫຍັງໃຫ້ຄັກແບບນີ້ແຫຼະ ເຈົ້າຕ້ອງໄດ້ ເຈົ້າຕ້ອງປູກເດ້ເນາະ ປູກໃຫ້ເພິ່ນດີໃຈເນາະ. ແມ່ຜູ້ເພິ່ນຊ່ອຍກະຊິໄດ້ຮູ້ສຶກວ່າບໍ່ເສຍເງິນຊື່ໆ ພີ່ນ້ອງເອີຍ. ເອົາເດີ ເສົາກະ ໂອ້ຍ ເນາະ ໄດ້ລະ ຕໍ່ກ່ອນ. ແລ້ວຈັ່ງຫາຫຼັກຊ້ອນອີກເດີນ້ອງເດີ ມັນຈັ່ງແໜ້ນ. ຕັດໄມ້ມາຊ້ອນ ບໍ່ໃຫ້ມັນໂລງເລງແບບນີ້ໄດ໋ເນາະ. ຕູ້ພໍ່ເພິ່ນກະສວນລາວກະດີ ແລ້ວກະເອົາໝາກພິກໝາກພາຍປູກບາດນີ້. ນີ້ມາພີ້ບາດນີ້ ອ່ະ. ໂອເຄ ມາ ອີກຕໍ່. ຮ້ອນພີ່ນ້ອງເອີຍເນາະ ນ້ອງທິງ. ດຶງມາພີ້ກ່ອນ. ອຶບ ດຽວເດີ. ຍົກໃຫ້ມັນເຂົ້າໃນ ຊິໄດ້ບໍ່? ເອົາໄປຢູ່ ປົດຢູ່ເດີ. ໂອເຄ ເອົາ ບໍ່ ເຮົາດຶງມາພີ້ໂລດ ໄປເດີ. ເອົາ ຕອກ. ນີ້ໄດ້ລະ ນີ້ກະເນາະ. ໂທ້ ນ້ຳເນາະ ບໍ່ໄດ້ພີ່ນ້ອງເອີຍ ນ້ຳບົກ ນ້ຳນີ້ມັນຕ້ອງໄດ້ເຕີມ ໃຫ້ມັນເປັນຮູເປັນອັນນີ້ແບບນີ້ ເຮົາຕ້ອງໄດ້ທານ້ຳຢາໃໝ່. ຊຶມ ເພາະວ່າເພິ່ນ ໂຕນີ້ຕ້ອງໄດ້ໃຫ້ເພິ່ນນັ້ນວ່າອັນນັ້ນໃໝ່ພີ່ນ້ອງເນາະ ໃຫ້ທານ້ຳຢາເຄືອບອັນນັ້ນກ່ອນ. ຫາຊື້ບໍ່ມີພີ່ນ້ອງເອີຍເນາະ ຜູ້ໃດມີກະຄອມເມັນມາບອກແດ່ເດີເນາະ ນ້ຳຢາກັນຊຶມເນາະ. ມາທາບໍ່ປານີ້ ມັນຈັ່ງອັນນັ້ນພີ່ນ້ອງເອີຍ ມັນຈັ່ງບໍ່ຮົ່ວເນາະ. ນ້ອງທິງ ອັນຄືໄດ້ຍິນນ້ອງງາມເພິ່ນເວົ້າມື້ວານວ່າ ໃຜບໍ່ ອັນເພິ່ນບໍ່ໃຫ້ນ້ຳບໍ່? ບົດບາດນີ້ ຮະ? ເພາະວ່າໃສ່ກໍໃສ່ຢູ່ ວ່າເວລາເພນັ້ນເຮົາອອກ ສົມມຸດວ່າເຮັດແປງນີ້ເອົາສອງ ເຮົາ ອັນເຈົ້າຕ້ອງໄດ້ເສຍສອງ. ອໍ ບໍ່ໄດ້ແລ້ວ ເຮົາກໍບໍ່ມີຄືກັນ ເຮົາວ່າ ສົມມຸດວ່າມັນເສຍນີ້ ເຈົ້າຕ້ອງໄດ້ເສຍສອງ ສອງບໍ່? ສອງແບບ ແບບວ່າເກັບກັນ ຄື ເກັບກັນ ສົມມຸດວ່າຄົນລະ 50 ເຈົ້າກໍຕ້ອງໄດ້ເສຍແສນໜຶ່ງຊີ້ເນາະ. ແມ່ນບໍ່? ແມ່ນແຫຼະ ເພາະວ່າ 200,000 ເຮົາ 400,000 ໄດ້ແລ້ວເຮົາ ມັນກໍບໍ່ເພເລື້ອຍປານນັ້ນຕິເນາະ. ຈັກແລ້ວ ໄດ້ຍິນເຂົາວ່າເຫັນເພເຈົ້າ ເຈົ້າໄດ້ຄູນສອງ. ບໍ່ມີ ຄັນມີດີກວ່າ ມັນກໍບໍ່ເພງ່າຍປານນັ້ນຕິພີ່ນ້ອງເອີຍເນາະ. ອັນນີ້ເຮົາກໍບໍ່ແມ່ນວ່າຊິເປັ່ງໃຫ້ມັນເຕັມບາດດຽວເລີຍເນາະ ອະທິບາຍບອກເພິ່ນແບບນີ້ເດີ. ບໍ່ໄດ້ໃຫ້ມັນເຕັມ ເປັ່ງເທື່ອລະໜ້ອຍ ບໍ່ແມ່ນຊິວ່າເອົາມາເຕັມອັນນີ້ເລີຍ ບໍ່ເນາະ ເຮົາເປັ່ງໃສ່ມື້ລະເລັກມື້ລະໜ້ອຍຊື່ໆ ເຕີມນ້ຳມັນຊື່ໆນະ. ຮະ? ເພາະວ່າໃສ່ຫຼາຍໂພດ. ຫ້ອງນ້ຳທາງໜອງປາ ກະມັນໜອງປາມັນກະບໍ່ໄດ້ໃຫຍ່ພີ່ນ້ອງເອີຍ. ລືມບອກແລ້ວຕອນນັ້ນນະ ບໍ່ໄດ້ລວມເຮັດເລີຍ. ລວມແລ້ວ ກະລອງເບິ່ງເນາະ ໃຫ້ເອົານ້ຳມາໃສ່ໃຫ້ມັນເຕັມກ່ອນ. ຖ້າວ່າມັນເພກະດຽວຊິເສຍຊ່ອຍດອກ. ອັນນ່າໃຫ້ຄູນສອງກະຄູນ ຊັ້ນບອກເພິ່ນເດີເນາະ. ມີແຕ່ວ່າ ແຕ່ວ່າເຈົ້າກະບໍ່ແມ່ນວ່າຊິໃສ່ມື້ດຽວໃຫ້ມັນເຕັມໂລດດອກເນາະ ເປັ່ງເທື່ອລະເລັກເທື່ອລະໜ້ອຍເອົາເນາະ. ເຮົາກໍຮູ້ດອກ. ເວລາເຈົ້າເປັ່ງມາຫ້ອງນ້ຳ ເຈົ້າກະເອົາໃສ່ນີ້ຈັກເຄິ່ງຊົ່ວໂມງ ຊິບໍ່ຕ້ອງໃຫ້ຫຼາຍ ລ້າງເລັກລ້າງນ້ອຍແລ້ວກະໄປມອດ ບໍ່ແມ່ນຊິໃຫ້ມັນເຕັມເດີ ເນາະ ເຮົາເປັ່ງມື້ລະໜ້ອຍ ມື້ລະໜ້ອຍເອົາເນາະ ກໍເພາະວ່າຖ້າເຮົາເຮັດໃຫ້ມັນເຕັມໂລດ ມັນກໍໜັກໄຫຼຢູ່ພຸ້ນ ມັນກໍຢ້ານມັນຕາຍຄືກັນເນາະ ເຮົາຕ້ອງເປັ່ງມື້ລະໜ້ອຍເອົາ ບອກເພິ່ນແນວນັ້ນ ແຕ່ວ່າຄຳເພິ່ນວ່າເສຍສອງກະ ດຽວເດືອນແລກນີ້ອ້າຍຊິຊ່ອຍນຳອີກເນາະ ຖ້າອັນບໍ່ປາມັນຢູ່ທີ່ແລ້ວ ເຮົາກໍບໍ່ໄດ້ເຕີມໄດ້ເລີຍດອກ ມັນເຕັມນີ້ແລ້ວ ເຮົາກໍປະເລັກໆນ້ອຍໆກໍໄດ້ເນາະ ເຮັດນີ້ໄດ້ຊັ້ນ ບໍ່ໄດ້ປ່ຽນຕະຫຼອດບໍ່ນ້ຳ? ບໍ່ ເຮົາບໍ່ໄດ້ປ່ຽນຕະຫຼອດໃດ໋ ຊຸມເຈົ້າຍັງບໍ່ເຂົ້າໃຈພີ່ນ້ອງເອີຍ ບໍ່ໄດ້ປ່ຽນຕະຫຼອດນ້ຳນີ້ ປະໄວ້ເລີຍເນາະ ມັນເປັ່ງກະໄດ້ລະດັບມັນແຫຼະ ປະໄວ້ເລີຍ ບໍ່ໄດ້ເປັ່ງ ບໍ່ໄດ້ປ່ຽນເດີ ເຂົ້າໃຈແບບນັ້ນ ບໍ່ແມ່ນວ່າ ໂອ້ ມາເປັ່ງໃຫ້ມັນເຕັມເລີຍ ປ່ຽນອອກຈັ່ງຊີ້ ບໍ່ແມ່ນເນາະ ປະໄວ້ເລີຍນີ້ ຄືຊຸມເຈົ້າເອົາເປັ່ງຊີ້ນີ້ ປະໄວ້ເລີຍນີ້ ປະໄວ້ໃຫ້ນ້ຳມັນເຢັນ ໃຫ້ນ້ຳມັນບໍ່ເຄັມ ແລ້ວຈັ່ງເອົາປາມາໃສ່ເນາະ ບາດຍາມຝົນຕົກນີ້ກໍ ເຮົາກໍບໍ່ຕ້ອງເປັ່ງໃສ່ ໃຫ້ເອົານ້ຳຝົນເນາະ ກະຈັ່ງຊັ້ນມັນບໍ່ໄດ້ເດ້ນີ້ພີ່ນ້ອງເອີຍ ແມ່ເພິ່ນລົງທຶນໃຫ້ເບິດຫຼາຍເດ້ນີ້ກະເນາະ ກະເຮັດໃຫ້ແມ່ເພິ່ນເຫັນນັ້ນແຫຼະເນາະ ກະເປັນ ເພິ່ນເອີ້ນຂັ້ນຕອນແລກເນາະ ເປັນເຮືອນຫຼັງຕົ້ນແບບວ່າຊັ້ນຊະ ເຮືອນໝູ່ຜູ້ອື່ນກະ ຖ້າເຈົ້າເຮັດປະສົບຜົນສຳເລັດແລ້ວກະເພິ່ນຢາກເຮັດ ເພິ່ນຢາກໄດ້ນຳ ເຮົາກະ ແມ່ເພິ່ນວ່າຊິຊ່ອຍອີກເນາະ ທາງຄອບຄົວໃດພ້ອມທີ່ຢາກເຮັດແບບນີ້ຫັ້ນນະເນາະ ກະຍິນດີອີກເນາະ ເພິ່ນກະຊິຊ່ອຍໄປວ່າຊັ້ນ ເອີຍ ພີ່ນ້ອງເອີຍ ໜັກໃຈບໍ່? ໜັກໃຈຢ້ານມັນຕາຍ ຢ້ານມັນບໍ່ໄດ້ບໍ່? ຢ້ານໝູ່ນີ້ແຫຼະ ເວົ້າໃສ່ຫຼາຍ ໂອ້ຍ ນ້ຳຫຼາຍ ເຮົາເວົ້າອີກ ກະມັນເພແຕ່ເກົ່ານະ ແປງແຕ່ລະເທື່ອເບິດເທົ່າໃດ? ພາກັນຊື້ ຕະຫຼອດເລີຍແປງນັ້ນ ທໍ່ມັນແຕກຕະຫຼອດ ແຕ່ຕອນນັ້ນກໍແປງ ເຮົານີ້ແປງ ມັນກະເບິດກັບປະມານເທົ່າໃດແຕ່ລະເທື່ອ? ໄດ້ໝົດ ເອົາປ່ຽນແຕ່ທໍ່ນັ້ນ ພີ່ນ້ອງ ມັນກໍບໍ່ປານໃດດອກເນາະ ທໍ່ນັ້ນເວລາແຕກນັ້ນກໍປ່ຽນໃສ່ນັ້ນນີ້ ທໍ່ແບບນີ້ນີ້ ເພາະວ່າຊຸມເຈົ້າໃຊ້ບໍ່ຖືກລະບົບປານໃດ ຈັ່ງໄດ້ປ່ຽນເລື້ອຍນີ້ເນາະ ເພາະວ່າຊຸມເຈົ້າໄປບີບມັນໂພດນະເນາະ ເຮົາຕ້ອງເປັ່ງມາໃສ່ແທ້ງນ້ຳຫັ້ນແຫຼະ ແທ້ງເຕັມໆ ຈັ່ງອາບຢູ່ຫັ້ນ ມັນຈັ່ງບໍ່ໜັກເນາະ ແຕ່ວ່າສອງເທື່ອແປງ ແປງຊື້ແຕ່ກາວນັ້ນ ກາວ ມັນກໍບໍ່ແພງປານໃດດອກເນາະ ດຽວຊິຊ່ອຍຄັນມັນເພເດີ ບອກເພິ່ນ ຄັນວ່າໃສ່ໜອງປູໜອງປາ ຄັນມັນເພ ດຽວແມ່ເພິ່ນຊິສ້ອມໃຫ້ເນາະ ເຮັດນີ້ໄດ້ຊັ້ນ ຄັນຊຸມເຈົ້າຮູ້ສຶກວ່າຊຸມເຈົ້າອັນໃຊ້ຫຼາຍກວ່າໝູ່ຊີ້ ກໍເຮົາສ້ອມໃຫ້ໝູ່ກໍໄດ້ເດີ ບາດໃດເດີ ມັນກໍບໍ່ແພງດອກ ອ້າຍຄິດເຫັນຢູ່ ເພາະວ່າທໍ່ປ່ຽນທໍ່ໜຶ່ງມັນກໍເສັ້ນລະ 70 ພັນ ແມ່ນ ທໍ່ນັ້ນຄືບໍ່ແພງ ທໍ່ນັ້ນກໍຫຼາຍ ນັ້ນກໍຫຼາຍ ເກົ່ານັ້ນເຂົາໃສ່ເຫຼືອນັ້ນ ເຮົາຢ້ານແຕ່ເພໄດນັ້ນນະ ເວລາເຂົາຊື້ນັ້ນນະວ່າ ໄດນີ້ຕັ້ງແຕ່ແມ່ເພິ່ນຊື້ໃຫ້ພຸ້ນບໍ່? ໂອ້ ໄດຕົວນັ້ນນະ ແມ່ນ ພີ່ນ້ອງ ກໍຍັງດົນເຕີບເລີຍເດ້ຫັ້ນເນາະ ຄຳວ່າມັນເພອີກກໍຈັ່ງວ່າກັນອີກເນາະ ເພາະວ່າມັນກໍເປັນງົບຂອງແມ່ເພິ່ນຊື້ມາໃຫ້ຢູ່ເດ້ ອັນນີ້ກໍເປັນຈຸດປະສົງ ຫຼາຍ ຊ່ອຍໝົດ ແມ່ນ ຍັງວ່າ ໂອ້ຍ ນ້ຳ ແທ້ງນ້ຳກໍເພິ່ນເອົາມາໃຫ້ເນາະ ເອົາໃສ່ໜອງປາໃຫ້ແມ່ເພິ່ນສ່ຳນີ້ຊິບໍ່ໄດ້ບໍ່ເນາະ ບອກເພິ່ນເດີ ມີແຕ່ແນະນຳແບບນັ້ນແຫຼະນ້ອງເອີຍ ຄຳວ່າມັນເພດຽວເພິ່ນຊິສ້ອມຊ່ອຍເນາະ ເພິ່ນຊິສ້ອມຊ່ອຍດອກ ພີ່ນ້ອງເອີຍ ອັນນີ້ມັນ ຖ້າມັນເຕັມແລ້ວກະແມ່ນເຮົາຊິໄດ້ເອົາໃສ່ຕະຫຼອດນ້ອງເອີຍເນາະ ມີແຕ່ເຕີມລະດັບມັນບໍ່ໃຫ້ມັນບົກຊື່ໆເດີເນາະ ເຂົ້າໃຈແບບນັ້ນເດີນ້ອງເດີ ບໍ່ໄດ້ປ່ຽນເນາະນ້ຳ ບໍ່ ບໍ່ໄດ້ປ່ຽນ ຢ້ານວ່າຮ້ອນແລ້ວປ່ຽນ ມັນ ບໍ່ເນາະ ບໍ່ໄດ້ປ່ຽນ ມັນຊິປ່ຽນຕະຫຼອດ ໃຜຊິເອົາປ່ຽນຕະຫຼອດເນາະ ນັ້ນເຂົາວ່າໄດ້ຍິນວ່າຢ້ານເອົາປ່ຽນຕະຫຼອດນັ້ນເຂົາວ່າ ບໍ່ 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 ໄປບອກເພິ່ນແບບນັ້ນໂລດ ວ່າໜອງປານີ້ບໍ່ໄດ້ປ່ຽນຕະຫຼອດ ກະເກືອບເປັນອັນນັ້ນພຸ້ນແຫຼະ ຫຼາຍເດືອນພຸ້ນແຫຼະ ຈຶ່ງປ່ຽນ ກະເທົ່າປາແບບມັນຫຼາຍແຫຼະ ມັນໃຫຍ່ແລ້ວ ມັນຄາວແບບປາໃຫຍ່ແຫຼະນະ ຫຼາຍເດືອນຫຼາຍນັ້ນແຫຼະຈຶ່ງປ່ຽນ ແມ່ນຊິວ່າສີ່ຫ້າມື້ປ່ຽນເທື່ອໜຶ່ງບໍ່ເນາະ. ເດືອນໜຶ່ງສອງສາມເດືອນພຸ້ນຈັ່ງປ່ຽນເນາະ ແມ່ນຊິວ່າປ່ຽນໄດ້ເລີຍ. ມັນບໍ່ໄດ້ປ່ຽນຕະຫຼອດນ້ຳ. ເອີຍເນາະ ຍັງໂຕນີ້ຍັງບໍ່ຟ້າວໃຫ້ນ້ອງເພິ່ນເອົາໃສ່ກະຢ່າ ພີ່ນ້ອງເອີຍ. ດຽວຫາອັນນ້ຳຢາມາທາກ່ອນ ຈັ່ງຊິໃຫ້ອັນເທນ້ຳໃສ່ເນາະ. ແຕ່ວ່າໂຕນີ້ນີ້ເດີ ສ່ຳ ມັນກະດົນເຕີບແລ້ວເດ້ນີ້ ຍັງສ່ຳເກົ່າເນາະ. ຕັ້ງແຕ່ມື້ປິດປ່ອຍໃສ່ທຳອິດກະບໍ່ໄດ້ເອົາໃສ່ອີກບໍ່? ມີແຕ່ສ່ຳນັ້ນເລີຍແມ່ນບໍ່? ພີ່ນ້ອງ ກະຢູ່ສ່ຳນີ້ແຫຼະເນາະ. ເອົາ ລອງເບິ່ງເນາະ. ປານີ້ກະບໍ່ໄດ້ເອົາມາໃສ່ງ່າຍດອກພີ່ນ້ອງ ເພາະວ່າເຮົາຕ້ອງເບິ່ງລະດັບນ້ຳກ່ອນ ເພາະວ່າເຮັດໃຫ້ນ້ຳບໍ່ເຄັມກ່ອນເນາະ ຕ້ອງໃຫ້ຜັກເຕັມສາກ່ອນ ຈັ່ງຊິເອົາປາມາປ່ອຍເດີເນາະ. ໃສ່ໆ ມາພີ້ ມາພີ້ ບາດນີ້ແລ້ວແຫຼະເນາະ. ນີ້ຕົ້ນໝາກມ່ວງເພິ່ນກະປົ່ງແລ້ວເດ້ພີ່ນ້ອງເອີຍເນາະ ຕິດແລ້ວ ຫາກະເອົາມານີ້ປົ່ງໃບແລ້ວເນາະ. ມີແຕ່ພະຍາຍາມບໍ່ໃຫ້ອັນແບ້ຫຍັງເຂົ້າເດີນ້ອງເດີເນາະ ບໍ່ໃຫ້ແບ້ເຂົ້າ ບໍ່ໃຫ້ອັນອີ່ຫຍັງປືນເຂົ້ານີ້ແຫຼະເນາະ. ທາງນັ້ນກະມັນມີຕາຂ່າຍເດ້ ແລ້ວເຈົ້າເອົາອັນນັ້ນມາໃສ່ກະໄດ້ນ້ອງ. ເອົາອັນນັ້ນມາໃສ່ຂັ້ນໄວ້ອີກເນາະ ຢ້ານມັນແບ້ໝຸ່ນເຂົ້າມາ. ໂອ້ຍ ງາມບາດນີ້ເນາະ. ມີແຕ່ໄປບອກເພິ່ນແບບນັ້ນແຫຼະນ້ອງເອີຍເນາະ ຄືອ້າຍເວົ້າຫັ້ນແຫຼະເນາະ. ໂອເຄ ໄປຊະພີ່ນ້ອງເອີຍເນາະ ທາງອ້າຍກະຊື້ມາໃຫ້ຮຽບຮ້ອຍແລ້ວເນາະ. ມາຮອບໜ້າຊິຊື້ໃນຜັກໃນຫຍ້າມາໃຫ້ປູກເດີ ນີ້ໃຫ້ປູກເຕັມໝົດນີ້ ໝາກຫຸ່ງໝາກຮອຍ. ເຈົ້າໄປເຫັນຢູ່ບ້ານໃດເມືອງໃດໝູ່ເຈົ້າເອົາຈິ້ມມາປູກເດີ. ໝາກຫຸ່ງ ໝາກພິກ ເບ້ຍໝາກພິກ ເບ້ຍໝາກເຂືອ ໝາກແຂ້ງເນາະ ເອົາໃຫ້ປູກຕາມຮິມຮົ້ວໃຫ້ຄອບໄປໂລດເນາະ ຫົດມັນຂຶ້ນມາແລ້ວກິນເນາະ. ບໍ່ແມ່ນວ່າແມ່ເພິ່ນຊິມາເອົາດອກພີ່ນ້ອງເອີຍ. ເອົາ ສະນັ້ນຂອບມຸກຂອບໃຈແມ່ເພິ່ນແດ່ເນາະ ແມ່ວັນ ສຸລິເພັດ ຄືເກົ່າ. ຂອບໃຈແມ່ວັນ ສຸລິເພັດເດີ ຂໍໃຫ້ຢູ່ດີມີແຮງເດີ ຂໍໃຫ້ລ່ຳໃຫ້ລວຍເດີ. ເນາະ ເຈັບໃຫ້ໄດ້ຄວາມໄຂ້ຢ່າໃຫ້ມີເດີ ສາທຸ. ທາງເບົາຈັນເດີ ຂອບໃຈທີ່ຊ່ອຍ. ໂດຍໆ ເນາະ ເອົາ ສົມບູນແລ້ວເຮືອນເຈົ້າບາດນີ້ເນາະ ງົດງາມພີ່ນ້ອງເອີຍເນາະ. ນີ້ ກ້ຽງກວາຍສະອາດສະອ້າງ ບາດນີ້ມີແຕ່ຢ່າໃຫ້ມັນຮົກເດີນ້ອງເດີເນາະ ພະຍາຍາມແປງ ປູກພີ່ນ້ອງເອີຍເນາະ. ສົມບູນແບບບາດນີ້ ມີແຕ່ເຄື່ອງປູກຂອງຝັງພີ່ນ້ອງເອີຍເນາະ. ໃຫ້ນ້ອງເພິ່ນ ນີ້ໝາກຫຸ່ງເຕ້ຍກະຕິດແລ້ວພີ່ນ້ອງເອີຍເນາະ. ເຮີ້ຍ ຍາກຢູ່ ມັນເປັນບໍ່ນ້ຳລວມພີ່ນ້ອງເອີຍ. ຖ້າເປັນບໍ່ນ້ຳຂອງນ້ອງເພິ່ນຜູ້ດຽວກະຄືຊິນັ້ນຢູ່ດອກເນາະ. ນ້ຳປະປາ ຢ່າງເຊັ່ນນ້ຳປະປາບໍ່ ແຕ່ວ່ານ້ຳປະປານີ້ມາບໍ່ຮອດພີ່ນ້ອງເອີຍເນາະ. ຖ້າຊິເຈາະໃໝ່ກະມັນໜັກໂພດເນາະ 20 ລ້ານພີ່ນ້ອງ 10 ກວ່າລ້ານເນາະ. ກະໃຊ້ນຳກັນແຫຼະວ່າຊັ້ນຊະເນາະ. ອັນນັ້ນກະເປັນຂອງກາງຄືກັນ ມັນບໍ່ແມ່ນຂອງຜູ້ໃດຜູ້ໜຶ່ງ ອັນນັ້ນກະໄດ້ພີ່ນ້ອງເອີຍ. ທາງພັກທາງລັດເພິ່ນເຈາະໃຫ້ ແລະ ທາງແມ່ເພິ່ນກະຊື້ໄຫຼໃສ່ໃຫ້ອີກນະພີ່ນ້ອງເອີຍເນາະ. ສົມບູນແລ້ວພີ່ນ້ອງເອີຍ ບາດນີ້ເນາະ ຮົ້ວແຄ ກ້ຽງກວາຍງົດງາມເນາະ. ເອົາ ຈັ່ງໃດກະຂອບພະຄຸນແມ່ເພິ່ນຫຼາຍໆ ຂໍໃຫ້ແມ່ຈົ່ງຢູ່ດີມີແຮງເດີແມ່ເດີເນາະ. ສຸກກາຍສະບາຍໃຈ ຊ່ອຍຄອບຄົວນ້ອງເພິ່ນເນາະ. ກະຂໍໃຫ້ຈະເລີນ ຈະເລີນ ຮຸ່ງເຮືອງໜ້າທີ່ການງານໄປຕະຫຼອດເນາະ. ສາທຸພີ່ນ້ອງເອີຍ. ສຳລັບຄລິບນີ້ວ່າຈັນຂໍໂຕກ່ອນເດີ ເຈີກັນຄລິບໜ້າອີກແລ້ວກັນເນາະ.